ໂອ້ ບໍ່ຖືກເນາະທຸກຄົນເນາະ ມັນໄກເນາະ ວັດໄລຍະເລີຍເນາະ ກະບໍ່ໄດ້ເນາະ. ໄດ້ໄວ້ຕິ ເອົາເນາະທຸກຄົນເນາະ ໝານແລ້ວເນາະ ນີ້ຫາເຫັນແລ້ວເນາະ ເປັນນົກເຂົາ ນົກເຂົາຕູ້ເນາະ ນີ້ເນາະ ເຫັນແລ້ວເນາະ ຍິງເນາະ ໄກຫຼາຍເນາະ ໂຕນີ້ເນາະ ຍິງເນາະ ປະມານ 100 ປາຍແມັດນະ ເຫັນວ່າມັນຢູ່ສອງໂຕດອກ ພໍດີໂຕໜຶ່ງຖືກເນາະ ໝານແລ້ວທຸກຄົນ ຕິດຕາມນຳກັນເດີວ່າຊິໝານບໍ່ ຊິມີຕື່ມບໍ່ເນາະ. ຄັບພີ່ນ້ອງ ເນາະ ພີ່ນ້ອງເນາະ ເອົາເປັນແບບນີ້ ໂຕມັນຫຼາຍຄັບ ໂຕທີສອງເນາະ ນົກເຂົາຕູ້ເນາະ ໂຕທີສອງເນາະ ນີ້ເນາະ ໂຕນີ້ເນາະ ໄປສອງຄົນເດີ ມື້ນີ້ເດີທຸກຄົນເດີ. ມັນໆເນາະ ຕິດຕາມໄປນຳກັນເນາະ ວ່າຊິມີຕື່ມບໍ່. ເອົາເນາະ ກິນເຂົ້າແລ້ວລະເນາະ ກໍຊິເຂົ້າມາເລາະຕໍ່ເນາະ ບາງທີວ່າໝານຈັກເລັກຈັກນ້ອຍ ພໍໄດ້ຕື່ມເນາະ ບໍ່ໄດ້ໄກດອກ ມາກໍແຄມໄຮ່ນີ້ແຫຼະ ບໍ່ໄດ້ໄປໄກດອກເນາະ ເລາະຕາມທາງເນາະ. ເພາະວ່າມັນຮົກເນາະ ຄັນບໍ່ເລາະຕາມທາງນີ້ບໍ່ໄດ້ເນາະ ສຽງດັງແຮງໂພດເນາະ. ຈັ່ງໃດຈັ່ງໃດກໍລຸ້ນໄປນຳກັນເດີ ວ່າຊິລອງໄປຫາບ່ອນຕໍ່ນົກຂໍເນາະ ລອງເບິ່ງເນາະ ເພາະວ່າໄດ້ຍິນໝູ່ເພິ່ນວ່າເພິ່ນຕໍ່ມັນມາເນາະ ເຮົາກໍຊິລອງ. ມາແລ້ວທຸກຄົນເນາະ ໂຕທີສອງເນາະ. ເອົາທຸກຄົນເນາະ ມາເກັບນົກເນາະ ນີ້ເຫັນແລ້ວເນາະທຸກຄົນເນາະ ໂຕທີໜຶ່ງເນາະ ໂຕເມື່ອກີ້ເນາະ ຍັງອີກໂຕໜຶ່ງເນາະ ໂຕທີ່ເຮົາເຫັນແຕ່ເອິກເນາະ ມັນກໍຕົກໃກ້ໆກັນນີ້ແຫຼະ ເພາະວ່າຍິງກົກດຽວເນາະ ມັນມີສອງໂຕຍິງເນາະ. ເນາະທຸກຄົນເນາະ ນີ້ເຫັນແລ້ວເນາະ ສອງໂຕເນາະ ນີ້ ໂຕນີ້ເປັນນົກເຂົາຕູ້ເນາະ ໂຕນີ້ເປັນເຂົາທຳມະດາເນາະ ນີ້ເນາະ ເອົາມາແລ້ວທຸກຄົນ ໄດ້ສອງໂຕຕື່ມເນາະ ເອົາຕິດຕາມໄປນຳກັນເດີວ່າຊິມີຕື່ມບໍ່ເນາະ. ຮ້ອຍເນາະທຸກຄົນເນາະ ໂຕທີສອງເນາະ ພາບສອງເນາະ. ດຽວເຮົາຊິໄປເກັບເດີ. ນີ້ເນາະທຸກຄົນເນາະ ພຸ້ນເນາະ ຕົ້ນພຸ້ນເນາະ ເຮົາຍິງເນາະ ໄດ້ສອງໂຕແລ້ວເນາະ ຕົກສອງໂຕແລ້ວເນາະ. ດຽວເຮົາຊິໄປເອົາເດີ ແຕ່ວ່າເຮົາໄປເອົານີ້ ເຮົາຕ້ອງຂີ່ເຮືອເດີ ເພາະວ່າເຮືອເຮົາຈອດໄວ້ຢູ່ຫັ້ນເນາະ. ນົກນີ້ມັນຊິຢູ່ຝັ່ງນັ້ນນະ ເພາະວ່ານີ້ມັນເປັນເຂື່ອນເນາະ ເພາະວ່າໄປຫາຍິງແຄມເຂື່ອນເນາະ ຕໍ່ນົກເຂົາຕູ້ເນາະ. ອ່ະ ດຽວເຮົາໄປເກັບເດີ ຖ້າເບິ່ງນຳກັນເນາະ. ມັນຫົວ ກູບໍ່ກ້າຍິງສອງໂຕ. ນີ້ເນາະຄົນເນາະ ສາມໂຕເນາະ ນີ້ເນາະ ຜູ້ນີ້ເນາະ ນີ້ເນາະ ເພາະວ່າຕໍ່ລະນັ່ງສອງຈຸດເນາະ ຈຸດເພິ່ນນີ້ສາມໂຕແລ້ວເນາະ ແຕ່ວ່າຈຸດເຮົານີ້ສອງໂຕຍັງບໍ່ທັນໄດ້ໄປເອົາເນາະ. ເອົາເນາະ ຂ້າມມາແລ້ວເນາະ ກັບເຮືອເນາະທຸກຄົນເນາະ ນີ້ເນາະ ຂອງຜູ້ນັ້ນເນາະ ສາມໂຕເນາະ. ນີ້ເຮົາຊິໄປເກັບຂອງເຮົາເນາະ ເພາະວ່າຂີ່ເຮືອມາແລ້ວເນາະ ມາຮອດຝັ່ງນີ້ລະ. ນີ້ເນາະທຸກຄົນເນາະ ໂຕແລກເນາະ ໄປຫາໂຕທີສອງອີກເນາະ. ນີ້ເນາະ ໂຕທີສອງເນາະ ເນາະ ພຸ້ນເນາະ ປາຍໄມ້ເປື່ອຍເນາະ. ໂອ້ ແມ່ງຫຍັງວະກິນປາເວີຍ. ໂຕນາກ ລາກປາຂຶ້ນມາກິນ. ບໍ່ທັນເນົ່າເດ້ນີ້ຜູ້ ບໍ່ທັນເນົ່າເດ້. ປາສູດ ຫັກໝົດຕອມແລ້ວ. ໝານເນາະ ມື້ນີ້ເນາະ. ຈັກໜ້ອຍເນາະ ເຮົາຊິສະຫຼຸບໃຫ້ເບິ່ງວ່າໄດ້ຈັກໂຕຈັກໂຕເນາະ. ນີ້ຊິເມືອແລ້ວເນາະ ຄ່ຳແລ້ວເນາະ 6 ໂມງແລ້ວເນາະທຸກຄົນເນາະ. ເນາະທຸກຄົນເນາະ ເຮົາມາສະຫຼຸບເນາະວ່າໄດ້ຈັກໂຕເນາະ. ໜຶ່ງເນາະ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເນາະ 12 13 ສະເພາະນົກເຂົານີ້ 13 ໂຕເນາະ. ນີ້ນົກນ້ອຍເນາະ ເຖົ້າລົມມັນສັງຫານເນາະ ສອງໂຕນີ້ ໄດ້ແຕ່ 13 ເນາະ ນີ້ເນາະ. ມານີ້ເດີພີ່ນ້ອງເດີ. ອ້າວ ເອົາເດີທຸກຄົນເດີ ຄລິບນີ້ກະຈົບພຽງເທົ່ານີ້ແລ້ວເດີ ເພາະວ່າມັນຄ່ຳແລ້ວເນາະ ຊິໄດ້ພາຍເຮືອເມືອເນາະ. ກະສ່ຳຊິຮອດຕາພັງກະດົນເຕີບເນາະ ແລ້ວກະຂີ່ລົດຈັກເມືອບ້ານເນາະ ຂີ່ລົດຈັກເມືອບ້ານກະເປັນ 10 ກວ່າໂລແນ່ເນາະທຸກຄົນເນາະ. ຈັ່ງໃດກະຝາກກົດຕິດຕາມແດ່ເດີ ເພື່ອເປັນກຳລັງໃຈເດີ ເຮັດຄລິບຕໍ່ໄປ.